ນີ້ ຈັກຫອຍແມ່ນຫຍັງກິນ ຄືຫອຍຕົວເໝັນ. ໂອ້ ເອົາ ຕອນນີ້ກະໄດ້ບ່ອນນັ່ງແລ້ວເດີ້. ຕົ້ນມັນກະສູງ ໝາກຍັງຫຼາຍຢູ່. ເອົາ ເປັນຈັ່ງໃດກໍຕິດຕາມໄປນຳກັນເດີ້ ວ່າແລງນີ້ຊິໝານບໍ່. ເອົາ ນີ້ເດີ້ ໝາກເດື່ອນະ ຖືວ່າຍັງມີຫຼາຍໜ່ວຍຢູ່ເນາະ ຍັງມີຫຼາຍຢູ່ ແຕ່ບໍ່ຮູ້ວ່າຊິມີຕົວຫຍັງເຂົ້າບໍ່ ແຕ່ຫອຍກິນທາງລຸ່ມກໍຫຼາຍຢູ່. ອໍ ສະຫຼຸບຜົນງານມື້ນີ້ເນາະ ໄດ້ຕົວຮອກສາມໂຕ ກະຕົວເດັ່ນໂຕໜຶ່ງ ນົກເຮົາຍິງມື້ເຊົ້ານີ້ ຕອນມານີ້ ໄປເຈີຕົ້ນເພິ່ນນັ່ງເນາະ ກໍເລີຍໄດ້ສ່ຳນີ້ລະມື້ນີ້. ນີ້ກະບໍ່ທັນຖ່າຍເນາະ ມັນມາມໍ່ ຟ້າວຍິງ. ເອົາ ເຈີກັນຄລິບໜ້າ.